ທຳມະຊາດຄັກໆ ທຸກຄົນ. ເບິ່ງຕົ້ນໄມ້ໃຫຍ່ໆ ນີ້ ເບິ່ງ. ລົງມາເດີ ລົງມາເດີ ເດີ ແມ່ນແລ້ວ. ຄັກໆໆ ມາເລີຍ ມາເລີຍ. ໂອ້ ອາກາດເຢັນທຸກຄົນ ເບິ່ງ ຄັກ. ນ້ຳພຸນ ເມືອງພຽງ ແຂວງໄຊຍະບູລີ. ໂອ້ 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 ຄັກໆ. ອັນນີ້ຈະເປັນນ້ຳເລິກທຸກຄົນ. ພຸ້ນ ເບຍ ນັ່ງຢູ່ພຸ້ນ ເບຍ. ພັກຜ່ອນຢ່ອນອາລົມດີທຸກຄົນ. ສະບາຍດີທຸກຄົນ, ຕອນນີ້ກະພວກເຮົາກັບມາຫຼິ້ນນ້ຳພຸນຕໍ່ເນາະ. ມັນຈະມີຫຼາຍຄົນ. ໂອ້ ອາກາດດີໆ ແລ້ວກະທຳມະຊາດສວຍງາມເລີຍທຸກຄົນ. ໄປກັບແມ່ເນາະ ໄປກັບອີ່ແມ່ ເພື່ອນ. ຮອດເມືອງພຽງ ໄຊຍະບູລີເດີ. ອັນນີ້ເປັນບ່ອນ the first time, so we go to the Nampun waterfall in the Nampun. Okay, so it's very beautiful. ງາມຫຼາຍ ງາມຫຼາຍທຸກຄົນ. ອັນນີ້ເປັນຄັ້ງແລກເນາະ ຄັ້ງແລກທີ່ເຮົາໄດ້ໄປນ້ຳພຸນ. ມັນກໍບໍ່ໄກເຕີບ. ໂອ້ Okay, first time. ໂອ້ ນ້ຳຈະເຢັນຢູ່ພຸ້ນ. ໂອ້ ນ້ຳໃສດີ. ເຄີຍເຫັນຢູ່ຕິກຕັອກ ແລ້ວກະເຟສບຸກເນາະ ບໍ່ເຄີຍມາຈັກເທື່ອ, ແຕ່ມື້ນີ້ມີໂອກາດໄດ້ມາທ່ຽວຊົມ ແລ້ວກະມາຫຼິ້ນ ມາຫຼິ້ນຢູ່ເມືອງພຽງ. ໂອເຄ ເມືອງພຽງ. ໄປ ຊິພາທຸກຄົນໄປເບິ່ງເດີ ເພາະວ່າພວກເຮົາກະໄດ້ໄປຫຼິ້ນຢູ່ຕາດ. ໂອ້ ນ້ຳຊິເຢັນຢູ່. ໂອ້ ມີປາບໍ່? ເຂົາປ່ອຍປາບໍ່? ໂອ້ ນ້ຳ ເປັນອ່າງນ້ຳເນາະທຸກຄົນ, ມັນເປັນອ່າງນ້ຳ ແລ້ວກະມັນເປັນບໍ່ນ້ຳຂຶ້ນມາ ແລ້ວກະເຂົາເຈົ້າກະມາບູລະນະຕື່ມ ແລ້ວ ມັນເປັນແມ່ນ້ຳເລີຍທຸກຄົນ. ໂອ້ ຄັກໆໆ ອັນນີ້ເປັນນ້ຳພຸນບໍ່? ນ້ຳພຸນບໍ່ນີ້ນະ? ອໍ ຈະມີຕູບ ເປັນຕູບເປັນຖຽງ ຄັກໆ. ໂອ້ ຄັກອີ່ຫຼີທຸກຄົນ ເບິ່ງ ໂອ້ ທຳມະຊາດດີ ດີ ດີ ສຸດຍອດ. ຄັກ ນ້ຳເຢັນດີເດ້ເນາະ. ໂອ້ ຕົ້ນໄມ້ໃຫຍ່ທຸກຄົນ ຕົ້ນໃຫຍ່ຢູ່. ໂອ້ ມີເດັກນ້ອຍລົງມາ ກະອັນນັ້ນບໍ່ນີ້. ເອົາທຸກຄົນ ອັນນີ້ກໍເປັນເຂື່ອນເນາະ. ແມ່ນ້ຳຂອງຢູ່ແຂວງໄຊຍະບູລີເນາະ ເມືອງປາກລາຍ ເມືອງປາກລາຍ ແຂວງໄຊຍະບູລີ ເພິ່ນກຳລັງກໍ່ສ້າງກໍ່ຕັ້ງ. ອັນນີ້ແມ່ນ້ຳຂອງເລີຍໂຕນີ້ນະ ຄວາມກວ້າງຄວາມຍາວຂອງມັນປະມານຮອດບໍ່ 200 ກິໂລ 200 ແມັດເນາະ. ສັບເຈົ້າຄິວງາມ. ໂອເຄ. ອໍ ກຳລັງກໍ່ເຂື່ອນ ເຮັດເຂື່ອນນະທຸກຄົນ ໂຕນີ້ ອະມະຕະ ໂຄງການລາວ ຈີນ ໄທ ຮ່ວມມືນະ. ເອົາ ເຂົາເຈົ້າຊິລັດແມ່ນ້ຳຂອງນັ້ນເລີຍທຸກຄົນ ນີ້ ລັດແມ່ນ້ຳຂອງ ເຮຍສອນພາໄປເລາະ. ໂອ້ ອັນນີ້ເປັນບ່ອນເຂົາເທປູນ ເທຊີມັງ ຊີເມັນ. ຄືໂຄງຮ່າງການພັດທະນາແມ່ນ້ຳເນາະ ຫຼືວ່າເຮັດເຂື່ອນນີ້ ນີ້ເຂົາເຈົ້າຈະຕັດແມ່ນ້ຳເລີຍເນາະ ຕັດແມ່ນ້ຳຂອງເລີຍ. ອັນນີ້ຕອນແມ່ນ້ຳຂອງແຫ້ງ. ໂອເຄ ບົນເທິງນີ້ຈະເປັນການປຸກສ້າງ ເປັນຫ້ອງການ ໜ້າຈະເປັນຝັ່ງນີ້ລະ ໂຕນີ້ນະ. ນີ້ການແຜນ ວາງແຜນພັດທະນາ. ໂອ້ ຫຼາຍຄົນເຕີບທຸກຄົນ. ຂີ່ລົດນະ ເພາະມັນຂັດ. ໂຕນີ້ມັນເຂື່ອນໃໝ່ວ່າ ໂຕເຂົາ ເຂົາເຮັດໃໝ່ນະ. ໂອ້. ນີ້ໆ